ດູແລລະບົບ Quark AI ອະນຸສັນຍາ AI ທຳອິດສຳລັບການຄຸ້ມຄອງລະບົບສາຍໂສ້ທົ່ວໂລກ. QuarkChain ປັບໂສມການຄຸ້ມຄອງຈາກລະບົບການລົງຄະແນນສຽງແບບດັ້ງເດີມ ກາຍເປັນລະບົບອັດຕະໂນມັດຢ່າງເຕັມທີ່ໂດຍ AI ອຳນວຍຄວາມສະດວກໃນການຕັດສິນໃຈທີ່ມີປະສິດທິພາບໃນເວລາຈິງ. ລັກສະນະທີ່ AI ອັດຕະໂນມັດວິເຄາະຂໍ້ສະເໜີ ການວິເຄາະຈາກຂໍ້ມູນໃນລະບົບຕ່ອງໂສ້, ປະຫວັດການຕັດສິນໃຈ ແລະ ຄວາມຮູ້ສຶກຂອງຜູ້ໃຊ້. ລະບົບລົງຄະແນນສຽງອັດຕະໂນມັດ ຜູ້ໃຊ້ສາມາດມອບໝາຍການລົງຄະແນນສຽງໃຫ້ AI ເພື່ອປະຕິບັດໃນນາມຂອງພວກເຂົາ, ຮັບປະກັນການມີສ່ວນຮ່ວມຢ່າງຕໍ່ເນື່ອງ, ເຮັດການຕັດສິນໃຈໃນເວລາທີ່ແທ້ຈິງ, ຫຼຸດຜ່ອນການຊັກຊ້າໃນການດຳເນີນງານ, ຕອບສະໜອງຢ່າງໄວວາດ້ວຍການວິເຄາະທັນທີ, ບໍ່ມີອະຄະຕິ ແລະ ແຊກແຊງ. ຕັດສິນໃຈຢ່າງມີເຫດຜົນ, ຫຼຸດຜ່ອນຄວາມສ່ຽງຕໍ່ການຖືກນຳພາ ຫຼື ຄວບຄຸມໂດຍມະນຸດ. ຖ້າຫາກວ່າທ່ານຕ້ອງການປັບປຸງການນຳສະເໜີໃຫ້ເປັນຮູບແບບເຕັກໂນໂລຊີ ຫຼື ໃນວິທີການທີ່ງ່າຍທີ່ສາທາລະນະ, ການດູແລລະບົບ Quark AI ອະນຸສັນຍາ AI ທຳອິດສຳລັບການຄຸ້ມຄອງລະບົບສາຍໂສ້ທົ່ວໂລກ. QuarkChain ປັບໂສມການຄຸ້ມຄອງຈາກລະບົບການລົງຄະແນນສຽງແບບດັ້ງເດີມ ກາຍເປັນລະບົບອັດຕະໂນມັດຢ່າງເຕັມທີ່ໂດຍ AI ອຳນວຍຄວາມສະດວກໃນການຕັດສິນໃຈທີ່ມີປະສິດທິພາບໃນເວລາຈິງ. ລັກສະນະທີ່ AI ອັດຕະໂນມັດວິເຄາະຂໍ້ສະເໜີ ການວິເຄາະຈາກຂໍ້ມູນໃນລະບົບຕ່ອງໂສ້, ປະຫວັດການຕັດສິນໃຈ ແລະ ຄວາມຮູ້ສຶກຂອງຜູ້ໃຊ້. ລະບົບລົງຄະແນນສຽງອັດຕະໂນມັດ ຜູ້ໃຊ້ສາມາດມອບໝາຍການລົງຄະແນນສຽງໃຫ້ AI ເພື່ອປະຕິບັດໃນນາມຂອງພວກເຂົາ, ຮັບປະກັນການມີສ່ວນຮ່ວມຢ່າງຕໍ່ເນື່ອງ, ເຮັດການຕັດສິນໃຈໃນເວລາທີ່ແທ້ຈິງ, ຫຼຸດຜ່ອນການຊັກຊ້າໃນການດຳເນີນງານ, ຕອບສະໜອງຢ່າງໄວວາດ້ວຍການວິເຄາະທັນທີ, ບໍ່ມີອະຄະຕິ ແລະ ແຊກແຊງ. ຕັດສິນໃຈຢ່າງມີເຫດຜົນ, ຫຼຸດຜ່ອນຄວາມສ່ຽງຕໍ່ການຖືກນຳພາ ຫຼື ຄວບຄຸມໂດຍມະນຸດ. ຖ້າຫາກວ່າທ່ານຕ້ອງການປັບປຸງການນຳສະເໜີໃຫ້ເປັນຮູບແບບເຕັກໂນໂລຊີ ຫຼື ໃນວິທີການທີ່ງ່າຍທີ່ສາທາລະນະ, ໂອເຄ ສຳລັບພາຍໃນຕົ້ນຄລິບເປັນການທົດສອບເນາະ ມີລອງຂຽນບົດຄວາມແລ້ວອັດສຽງເຂົ້າລອງເບິ່ງເນາະ ມັນກະອະທິບາຍບໍ່ຄັກເທົ່າເຮົາອະທິບາຍແບບນີ້ດີກວ່າເນາະ ມັນຈະໄດ້ອັດຖະລົດກວ່າ. ຕໍ່ໄປເປັນການທົດສອບລະບົບເນາະ ແລ້ວກະວິທີຫາຫຼຽນຟຣີຈາກລະບົບເຂົາເຈົ້າເນາະ. ເຮົາກໍມາໜ້າງານຂອງມັນນີ້ເນາະ ຂອງຕົວ AI ເນາະ ມັນອາດຈະຄ້າຍກັບ ChatGPT ກໍປະມານນັ້ນເນາະ ຕ່າງແຕ່ວ່າລະບົບຕົວນີ້ນີ້ ມັນພຽງແຕ່ເກັບກຳຂໍ້ມູນ ແລ້ວກໍເອົາມາພັດທະນາລະບົບຂອງມັນເອງເນາະ. ດຽວຂໍອະທິບາຍສ່ວນນີ້ແປັບໜຶ່ງເນາະ ໜ້ອຍໜຶ່ງເນາະ. ສຳລັບຕົວດາວ Genesis ນີ້ມີຄວາມສຳຄັນເນາະ ໃນລະບົບຕົວນີ້ເນາະ ຄືກຸ່ມ 20,000 ຄົນນີ້ກໍຄືວ່າເຂົາເຈົ້າຈະຖືໂທເຄັນຕົວນີ້ເນາະ ໂທເຄັນ SBT ນີ້ເນາະ ຈິດວິນຍານໂທເຄັນນີ້ເນາະ ເປັນໂທເຄັນທີ່ວ່າທົດແທນກັນບໍ່ໄດ້ເນາະ ມັນເປັນຄ້າຍໆ NFT ຍົກຕົວຢ່າງ NFT ຂອງ NFT Genesis ຂອງເວັບໂທເຄັນເນາະ ປະມານນັ້ນເນາະ. ຜູ້ຖື NFT ຕົວນີ້ຈະມີສິດໃນການເຂົ້າເຖິງລະບົບ ແລ້ວກະສິດທິພິເສດຫຍັງປະມານນັ້ນເນາະ. ສຳລັບ Quark AI ນີ້ກະຜູ້ຖືນີ້ກະຈະມີສິດໂຫວດເນາະ ມີສິດໂຫວດ ເນື່ອງຈາກວ່າຖ້າວ່າລະບົບຕ້ອງການເຮັດຫຍັງຈັກຢ່າງນີ້ກະຕ້ອງຜ່ານ 20,000 ຄົນນີ້ກ່ອນເນາະ ແລ້ວກະມີສິດເຂົ້າເຖິງໂທເຄັນໄດ້ໄວກ່ອນໝູ່ເນາະ ສຳລັບຜູ້ຖືນີ້ກະ ໂດຍທີ່ວ່າ 20,000 ຄົນນີ້ບໍ່ແມ່ນຜູ້ດຽວຊ້ຳເນາະ ກໍຄືປ່ຽນໄດ້ຕະຫຼອດເນາະ. ຄວາມໝາຍຄື 20,000 ນີ້ກໍເພື່ອທີ່ເປັນການຢືນຢັນໃຫ້ມັນໄວຂຶ້ນເນາະ. ຖ້າວ່າຄົນຫຼາຍກວ່ານີ້ ຫຼືວ່າມັນຫຼາຍກວ່ານີ້ ກໍເວລາຢືນຢັນນະ ຫຼືວ່າໂຫວດນີ້ກໍ ມັນກໍຈະຊ້າເນາະ. ລະບົບປົກກະຕິຂອງດາວກໍຈະໃຊ້ຄົນໃນການໂຫວດເນາະ. ຖ້າຫາກວ່າບາງຄົນຂີ້ຄ້ານໄປໂຫວດ ຫຼືບໍ່ມາຈັ່ງຊີ້ ກໍມັນເຮັດໃຫ້ອັນນີ້ລ່າຊ້າເນາະ. ອັນນີ້ເຂົາເຈົ້າກໍເລີຍປະມານ ຈຸດເດັ່ນມັນກໍຄື ມັນໃຊ້ AI ແທນເນາະ ໂດຍທີ່ວ່າຈະເກັບກຳຂໍ້ມູນຈາກ 20,000 ຄົນນີ້ເນາະ ແລ້ວກໍເອົາມາພັດທະນາ ແລ້ວກໍມາປັບປຸງປະມານນັ້ນເນາະ. ສຳລັບຫົວຂໍ້ສຳຄັນ ຫຼືວ່າຫົວໃຈສຳຄັນຂອງລະບົບຂອງ Quark AI ນີ້ເນາະ. ດຽວມາທົດສອບລະບົບເບິ່ງກ່ອນເນາະ. ໂຕນີ້ກໍເຄີຍທົດສອບໄປແລ້ວເນາະ, ຄ້າຍໆ ChatGPT ເນາະ. ກ່ອນອື່ນກໍຕ້ອງມີກະເປົາກ່ອນເນາະ, ເຊື່ອມຕໍ່ກະເປົາກ່ອນ. ໂຕນີ້ໃຊ້ເປັນ MetaMask ເນາະ, ເຂົ້າເຊື່ອມຕໍ່. ໂອເຄເນາະ, ສາຍໂສ້ນີ້ກໍເປັນ Dark Chain ເນາະ. ຢູ່ໃນ Dark Chain ນີ້ກໍເປັນເຊນໜຶ່ງຕ່າງຫາກທີ່ຜູກກັບ Ton ເນາະ. ເປົ້າໝາຍເຂົາເຈົ້າ ພາລະກິດເຂົາເຈົ້າກໍຄືຈະໄປຜູກກັບ Ethereum ແລ້ວກໍ Bitcoin ເນາະ ຕໍ່ໄປເນາະ. ປັດຈຸບັນນີ້ກໍຢູ່ໃນອັນນ່າ ຢູ່ໃນເຊນຂອງ Ton ຢູ່ເນາະ. ຄືເປົ້າໝາຍຄືຈະໄປຕໍ່ທີ່ Ethereum ແລ້ວກໍ Bitcoin ເນາະ ໃນການໂປຣເຈັກຂ້າງໜ້າເຂົາເຈົ້າເນາະ. ດຽວເຮົາກໍມາຕິດຕາມຕໍ່ເນາະ. ກໍຖືວ່າໂອເຄເນາະ, ເປັນເຊນໜຶ່ງທີ່ວ່າໂຕນີ້ມັກເນາະ. ແລ້ວກໍການຈັດສັນໂທເຄັນ ແລ້ວກໍການວິທີເປັນລະບົບເຂົາເຈົ້າມັນກໍລະອຽດດີເນາະ. ເວລາລ່ອນກະດາດສີຂາວມາ ແລ້ວກໍແຜນງານເຂົາເຈົ້າມັນຄ່ອນຂ້າງຈະຊັດເຈນເນາະ. ສຳລັບ Dark Chain ກໍເປັນເຊນໂຕນີ້ເນາະ Dark Chain ນີ້. ໂອເຄ ດຽວນີ້ຈະຖາມວ່າ ຫຼັກການທີ່ວ່າເຮົາຈະໄດ້ຫຼຽນຟຣີຈາກເຂົາເຈົ້າກໍຄື ເຮົາແຊັດກັບ AI ໂຕນີ້ເນາະ. ມັນອາດຈະເກັບກຳຂໍ້ມູນຫຍັງຈັກຢ່າງນີ້ແຫຼະ ແລ້ວກໍເພື່ອໄປປັບປຸງລະບົບນີ້ປະມານນີ້ ຫຼືວ່າຢາກຮູ້ວ່າຜູ້ໃດ ກຸ່ມບຸກຄົນທີ່ວ່າເຂົ້າໃຊ້ລະບົບ ເຂົ້າໃຊ້ງານນີ້ ເຂົາເຈົ້າຢາກຮູ້ກ່ຽວກັບຫຍັງ ມັນອາດຈະສຶກສາແບບນັ້ນເນາະ. ດຽວເຮົາຈະມາລອງຖາມ ໂອ້ ມັນຍັງອ່ານພາສາໄທບໍ່ໄດ້ເທື່ອເນາະ. ເຮົາຕ້ອງພິມເປັນພາສາອັງກິດໃຫ້ມັນເນາະ. ດຽວນີ້ຈະຖາມວ່າເຈົ້າມີຄວາມສຳຄັນແນວໃດກັບລະບົບເນາະ ຫຼືວ່າເຈົ້າເປັນລຸ້ນທຳອິດຂອງໂມເດວໂຕນີ້ບໍ່ເນາະ. ດຽວນີ້ຈະຖາມ ແລ້ວມັນຈະຕອບວ່ານີ້. ຈະເອົາພິມແລ້ວກໍສົ່ງຖາມເນາະ. ຄືແຊັດກັບມັນນີ້ກໍຈະຜ່ານບລັອກເຊນເນາະ, ກໍຄືລະບົບຈະຢູ່ໃນເຊນເນາະ, ຈະບໍ່ໄດ້ອອກຂ້າງນອກເນາະ. ທຸລະກຳຈະຢືນຢັນໃນຫັ້ນເລີຍເນາະ, ແລ້ວກໍຈະມີໂຕເຮົາແຊັດນີ້ ຂໍ້ມູນໂຕແຊັດນີ້ກໍຈະຢູ່ໃນບລັອກເຊນເນາະ. ສຳລັບ AI ທີ່ຢູ່ໃນບລັອກເຊນເນາະ ມັນກໍຈະປະມານນັ້ນເນາະ, ກໍຄືເຮົາຕວດສອບໄດ້ຄືນຫຼັງໄດ້ເນາະ. ອໍ ມັນຍັງເຊື່ອມຕໍ່ Binance Chain. ໂອເຄ ຖືກຕ້ອງແລ້ວເນາະ. ອໍ ມີຄ່າແກັສພ້ອມເນາະ, ແຕ່ເຮົາຕ້ອງມີໂທເຄັນຢູ່ນະ Binance Smart Chain ຢູ່ໜ້ອຍໜຶ່ງເນາະ ເພື່ອເປັນຄ່າແກັສຂອງມັນ. ເອ ຄ່າແກັສນີ້ບໍ່ພໍຫຼືບໍ່ເນາະ? ອໍ ອໍ ຄ່າແກັສບໍ່ພໍເນາະ, ດຽວນີ້ຕິດໜີ້ໄວ້ກ່ອນເນາະ, ດຽວຈະເຮັດຊັອດຄລິບອອກຕ່າງຫາກເນາະ. ດຽວນີ້ຈະເອົາໂທເຄັນ ເອົາຫຼຽນເຂົ້າກ່ອນເນາະ, ເອົາຫຼຽນ Binance ເຂົ້າກ່ອນເນາະ. ບໍ່ເປັນຫຍັງເນາະ, ດຽວເຮົາມາອັນນ່າ ໂຕວິທີທີສອງເນາະ ທີ່ເຮົາຈະໄດ້ຮັບຫຼຽນຟຣີເນາະ, ກໍມາໜ້າ Telegram ຫັ້ນແຫຼະເນາະ. ໜ້າຂອງ Dark Chain ເນາະ ຢູ່ Telegram ນັ້ນ ແລ້ວເຮົາມາເຮັດພາລະກິດເນາະ. ພາລະກິດຕາມມັນໃຫ້ມາເນາະ. ອໍ ມັນມາໃຫ້ຕິດຕາມ Twitter ເນາະ ມາຕິດຕາມ ເຮົາກໍມາກົດຕິດຕາມ Twitter ເຂົາເຈົ້າເນາະ. ແລ້ວກໍມາຄົ້ນຫາວ່າ ເຂົາໄປລົງບ່ອນໃດແດ່ເນາະ. ເຮົາອາດຈະເຂົ້າມາຢູ່ CoinMarketCap ກໍໄດ້ເນາະ ຊັດເຈນດີ. ຂໍ້ມູນຈາກນີ້ກໍຄ່ອນຂ້າງຈະ 100% ເນາະ ທຸກຢ່າງເນາະ. ສາມຫົວຂໍ້ເນາະ ສຳລັບໂຕນີ້ Twitter ອັນນີ້ເປັນບລັອກເນາະ ໜ້າຈະເປັນບລັອກ ບລັອກຂ່າວສານເນາະ. ໂຕນີ້ເຮົາຈະໄດ້ເປັນຄະແນນເນາະ ຄະແນນມັນກໍຈະໄປຄິດເປັນໂທເຄັນໃຫ້ເຮົາເນາະ. ມັນຈະໄດ້ເປັນຄະແນນແທນເນາະ. ລິງໜ້າຂອງລະບົບມັນ ໂທມາກໍອາດຈະມາກົດໄລ້ໜ້ອຍໜຶ່ງເນາະ ເພື່ອມີສ່ວນຮ່ວມ ແລ້ວກໍມາຣີ Twitter ເນາະ. ພາລະກິດຈະມີເຮົາເຮັດທຸກມື້ເນາະ ສຳລັບໜ້າໂຕນີ້ເນາະ. ແລ້ວກໍມາຣີທະວິດເນາະ. ສຳຄັນນະ ການເຮັດ Airdrop ນີ້ກໍຕ້ອງມີ Twitter ຄືກັນເນາະ Twitter ມີ Discord ແລ້ວກໍບັນຊີ Telegram ເນາະ. ກະເປົາທີ່ໃຊ້ກໍຈະເປັນກະເປົາໃນການທ່ອງເວັບ 3 ກໍເປັນ MetaMask ເນາະ ແລ້ວກໍກະເປົາທີ່ວ່າຢູ່ຜູກຕິດກັບບັນຊີ Telegram ເອງ ຈະໃຊ້ຫຼຽນ TON ໃນການເຮັດທຸລະກຳ. ອັນນີ້ໜ້າຈະມາກົດໄລ້ເນາະ ກົດໄລ້ແລ້ວກໍມາຣີທະວິດໃຫ້ເຂົາເຈົ້າເນາະ. ນີ້ເປັນບັນຊີ Twitter ຂອງນີ້ເນາະ ຖ້າຜູ້ໃດຈະມາແອັດເປັນໝູ່ກໍໄດ້ເນາະ. ແອັດຫານັກລ່າຄຣິບໂຕເນາະ ແອັດເປັນໝູ່ໄດ້ເລີຍເນາະ. ໂຕນີ້ເອງກະສ້າງມາຕັ້ງແຕ່ປີ 2019 ເນາະ Twitter ເນາະ. ໂອເຄ ຄົບເນາະ ແລ້ວກໍມາລັອກອິນແຕ່ລະມື້ເນາະ. ໜ້ານີ້ກໍເຮັດໄດ້ເບິດເລີຍເນາະ. ສຳລັບທີ່ໄດ້ຈະເປັນຄະແນນຊຸດນີ້ເນາະ ຄະແນນຊຸດນີ້ກໍຈະໄປປະມວນຜົນເປັນໂທເຄັນໃຫ້ເຮົາເນາະ ຄືຈັ່ງກັບ Airdrop ທີ່ວ່າແຈກ Dark Chain ນັ້ນຕອນທຳອິດເນາະ. ມັນຈະເປັນໂທເຄັນ ຄະແນນມັນຈະມາປະມວນຜົນເປັນໂທເຄັນໃຫ້ເຮົາເນາະ ສຳລັບໂຕຂອງດາວຄືກັນເນາະ. ແລ້ວກະສຳລັບໂຕນີ້ກະເປັນ DApp ຂອງ Dark Chain ເລີຍເນາະ ຄືເຂົາເຈົ້າຜູກຮາກຕິດກັບ Telegram ເລີຍເນາະ ກະຄືໂຕນີ້ກະຈະເປັນ DApp ຫຼັກຂອງ Dark Chain ເລີຍເນາະ. ກະຈະເປັນ ຫຼັກໆ ເຂົາເຈົ້າເປັນເກມ ແລ້ວກະ DeFi ແລກປ່ຽນຂ້າມໂສ້ ໃຊ້ເຊນພວກນີ້ເນາະ. ແລ້ວກະຫຼັກໆ ກະຄືໂຕ Dark Chain ນີ້ກະ Dark Chain ນີ້ແມ່ນບລັອກເຊນອີກໂຕໜຶ່ງເນາະ. ແລ້ວ Dark Chain ນີ້ຄອດໂປຣເຈັກນີ້ອອກມາເນາະ ໂປຣເຈັກນີ້ກະຄືມີໜ້າທີ່ທີ່ວ່າຊ່ອຍໃຫ້ຄວາມສະດວກ Dark Chain ນີ້ເນາະ. ເປົ້າໝາຍຂອງ Dark Chain ຫຼັກໆ ກະຄືໜຶ່ງມາ ຜູກກັບໂສ້ TON ເນາະ ແລ້ວກະສອງມາກໍຈະໄປຕໍ່ທີ່ Ethereum ເນາະ ກໍຈະເຊື່ອມຕໍ່ກັບ Ethereum ແລ້ວກະສາມມາກໍຈະໄປ Bitcoin ເນາະ. ເປົ້າໝາຍຫຼັກໆ ຂອງ Dark Chain ກໍມີສ່ຳນີ້ເນາະ ກໍຈະໄປພົວພັນກັບລະບົບເວດ ແລ້ວກະອາດຈະ ພັດທະນາເປັນ DApp ເປັນຫຍັງເຂົ້າໄປແດ່ຫັ້ນ ເຮົາກໍມາຕິດຕາມຕໍ່ໄປ. ແລ້ວກໍສ່ວນໂທເຄັນ ໂທເຄັນເນາະ ໂທເຄັນຂອງດາກເຊນ ຖ້າຜູ້ໃດຈະເຂົ້າໄປຕິດຕາມ ຫຼືວ່າຈະໄປຊື້ເນາະ ອາດຈະຖືຄອງກໍດີ ອາດຈະເອົາມາໃຊ້ງານກໍດີເນາະ ອັນນີ້ແນະນຳເປັນ gate.io ເນາະ ຫຼືວ່າ Binance ກໍໄດ້ເນາະ. ດຽວຕົວຢ່າງນີ້ເປັນ gate.io ເນາະ ດຽວນີ້ຈະແປະລິງໄວ້ໃຫ້ເນາະ ແລ້ວກະລິງໃນການເຂົ້າຮ່ວມເນາະ ເຂົ້າຮ່ວມທົດສອບ AI ແລ້ວກະລິງຂອງດາກເຊນເນາະ ນີ້ ດຽວນີ້ຈະແປະໄວ້ທ້າຍຄລິບເນາະ. ດຽວຂໍອະນຸຍາດໃສ່ໂຄດເມວໜ້ອຍໜຶ່ງເນາະ. ສຳລັບ gate.io ນີ້ກະເປັນເຊນທີ່ວ່າໂທເຄັນເກີດໃໝ່ຈາກເທເລແກຣມນີ້ກະຈະເຂົ້າມາໃນນີ້ເນາະ ສ່ວນໃຫຍ່ເນາະ. ໃນສາຍ Airdrop ນີ້ກະໜຶ່ງມາກະຈະໄດ້ສະໝັກ Exchange ນີ້ຫຼາຍ Exchange ເນາະ ເປັນທຳມະດາເນາະ ເນື່ອງຈາກວ່າບາງຫຼຽນມັນກະຈະມີຢູ່ Exchange ໜຶ່ງ ບາງຫຼຽນມັນກະຈະມີຢູ່ Exchange ໜຶ່ງເນາະ ມັນຈະບໍ່ມີຄືກັນເນາະ. ເຮົາກະຕ້ອງ ຖ້າວ່າເຮົາຕິດຕາມ Airdrop ຫຼືເຂົາແພນໄປວ່າຕ້ອງໄປສະໝັກຢູ່ Exchange ນັ້ນເນາະ ເພື່ອຈະຮັບ Airdrop ເພາະວ່າເຂົາຈະໄປຜູກກັບຕະຫຼາດໂຕນັ້ນກ່ອນ ເຮົາກະຈະຕິດຕາມໄປເນາະ ກະໄດ້ສະໝັກ ໂຕນີ້ກະສະໝັກໄປຫຼາຍ Exchange ເນາະ. ດາກເຊນ ດຽວມາເບິ່ງດາກເຊນເນາະ ປັດຈຸບັນນີ້ລາຄາເທົ່າໃດ? ກະໜ້າຈະຢູ່ປະມານ 0.002 ປະມານນັ້ນເນາະ. ເປັນຫຼຽນທີ່ວ່າເດືອນ 2 ເດືອນຫຼັງນີ້ລາຄາຍັງຢືນຍົງຢູ່ເນາະ. ຫຼຽນອື່ນໆກະຕົກລົງໄປຫຼາຍແລ້ວເນາະ ສຳລັບດາກເຊນນີ້ຍັງຢືນໄດ້ຢູ່ເນາະ ຢືນລາຄາປະມານເກົ່າ ມັນລົງກະລົງບໍ່ຫຼາຍ. ໂລໂກ້ມັນຈະເປັນຕົວເປັດນີ້ເນາະ ຢູ່ທີ່ 0.002 ຄືເກົ່າເນາະ. ລາຄານີ້ຢູ່ສ່ຳເກົ່າຕັ້ງແຕ່ເປີດຕະຫຼາດມາເນາະ ມັນຈະຢູ່ປະມານນີ້ເນາະ. ຊັບພາຍນີ້ຄືຊັບພາຍ 1,000 ລ້ານໂທເຄັນເນາະ ຄ່ອນຂ້າງຈະຫຼາຍຊັບພາຍເນາະ ກະສົມລາຄາເນາະ. ຖ້າວ່າ 1,000 ລ້ານ ຫຼື 10,000 ລ້ານນີ້ກະຈື່ບໍ່ໄດ້ເນາະ ຖ້າມີໂອກາດຈະແຍກຄລິບອີກຕ່າງຫາກເນາະ ແລ້ວຊັບພາຍ ແລ້ວກະຂໍ້ມູນແຜນງານເຂົາເຈົ້າ ດຽວນີ້ ຖ້າມີໂອກາດຈະແຍກຄລິບຕ່າງຫາກ. ມັນຄືກັນເນາະ ດາກເຊນນີ້ກະເປັນເຊນທີ່ວ່ານີ້ມັກຄືກັນ ແຜນງານເຂົາເຈົ້າຊັດເຈນດີເນາະ. ຖ້າວ່າຈະມາເທຣດ ຫຼືວ່າຈະມາເບິ່ງ ມາຊື້ຂາຍແລກປ່ຽນກະດີເນາະ ຫຼືວ່າຈະຊື້ໄປໃຊ້ງານກະດີເນາະ ນີ້ແນະນຳໃຫ້ເປັນ gate.io ເນາະ. ດຽວນີ້ຈະແປະລິງໄວ້ໃຫ້ເນາະ ຖ້າວ່າຜູ້ໃດຢາກຈະສະໜັບສະໜູນໂຕນີ້ເອງກະຕາມເນາະ. ໄດ້ເຂົ້າມາແລ້ວ ດຽວມາເບິ່ງໂທເຄັນທີ່ກຳລັງຈະ ທີ່ນີ້ເຮັດຄລິບລົງໄປເນາະ. ດຽວມາເບິ່ງຫຼຽນບູມກ່ອນເນາະ ບູມກະຈໍ່ມາແລ້ວເນາະ ແຕ່ວ່າ Airdrop ຍັງບໍ່ທັນໃຫ້ເທື່ອ. ເຂົ້າຈໍມາເປັນເດືອນກວ່າແລ້ວລະເນາະ ແຕ່ວ່າ AirDrop ສຳລັບ AirDrop ຢູ່ໜ້າ Telegram ເຂົາເຈົ້າຍັງບໍ່ທັນໃຫ້ເທື່ອເນາະ. ທີ່ສັງເກດເຫັນບູມແລ້ວກະແທັບຄອຍເນາະ ທີ່ວ່າຈໍເຂົ້າມາໃນນີ້ເນາະ. ບູມແລ້ວກະແທັບຄອຍເນາະ. ໂທເຄັນທີສາມກະດັອກເນາະ ຫຼຽນດັອກ ທີ່ວ່າຈໍເຂົ້າມາໃນນີ້ເນາະ. ກະມາຊື້ຂາຍລ່ວງໜ້າໄດ້ແລ້ວເນາະ ສຳລັບແທັບຄອຍເນາະ. ໜ້າຈະເປັນດັອກນະວ່າ ທີ່ສັງເກດເຫັນ. ອໍ ບໍ່ແມ່ນເນາະ ເປັນດັອກ ດັອກ Telegram ເນາະ ດັອກຈະເປັນໝວກສີຟ້າເນາະ. ອໍ ບໍ່ເປັນຫຍັງເນາະ ດຽວຖ້າມີໂອກາດດຽວຈະເຮັດຄລິບແຍກໃຫ້ເບິ່ງເນາະ. ໂຕດັອກນີ້ກະເປັນຫຼຽນທີ່ວ່າເອົາງ່າຍເນາະ AirDrop ທີ່ວ່າເອົາງ່າຍສຸດຢູ່ໃນ Telegram. ໂອເຄ ພາບລວມກໍມີປະມານນີ້ເນາະ. ສຳລັບ Quak AI ເຂົາເຈົ້າໜ້າຈະເຮັດໂທເຄັນອອກມາຫຼາຍ ເນື່ອງຈາກເປັນດາວເດ້ເນາະ. ແຕ່ໂທເຄັນທີ່ວ່າຢູ່ຂັບເຄື່ອນກໍເປັນໂທເຄັນຂອງດັກນັ້ນແຫຼະເນາະ. ດັກເຄນເອງກໍໜ້າຈະແຍກໂຕອອກຈາກທອນຄືກັນເນາະ ເນື່ອງຈາກເຂົາເຈົ້າມີຕົວໂທເຄັນສະຕາ ໂຕນີ້ຈະມີສ່ວນສຳຄັນໃນການໄປຜູກຢູ່ກັບເຊນອີເທີຣຽມ ແລ້ວກະບິດຄອຍເນາະ. ຈາກນີ້ໄດ້ໄປອ່ານໄວເປເປີເຂົາເຈົ້າເນາະ ກໍຄືຈະໃຊ້ໃນການສະເຕັກເພື່ອຢືມ ສຳລັບຜູ້ທີ່ຈະຢືມບິດຄອຍ ຫຼື ຢືມອີເທີຣຽມເນາະ ຈະໃຊ້ໂຕສະຕານີ້ເປັນໂຕສະເຕັກເນາະ. ນັ້ນແຫຼະເນາະ ແຜນງານຂອງເຂົາເຈົ້າໂຕນີ້ກະ ໂຕດັກເອງກໍໜ້າຈະແຍກເຊນອອກມາ. ໂອເຄ ສຳລັບ EP ນີ້ກໍມີປະມານນີ້ເນາະ. ດຽວນີ້ຈະແປະລິງໄວ້ໃຫ້ເນາະ ແລ້ວກະລິງຂອງກະດາດສີຂາວເນາະ ເພື່ອຜູ້ໃດຢາກຈະມາອ່ານແຜນງານຂອງເຂົາເຈົ້າເນາະ. ໂຕນີ້ເອງກໍເຈາະເລິກແຕ່ໂຕມັນສຳຄັນເນາະ ໂຕດາວເຈເນຊິສຫັ້ນ ແລ້ວກະການດູແລລະບົບຂອງເຂົາເຈົ້າຫັ້ນເນາະ ວ່າ AI ນີ້ມັນເຮັດກັບຫຍັງເນາະ. ເນື່ອງຈາກວ່າດາວນີ້ກໍເຄີຍຮູ້ມາກ່ອນເນາະ ດາວນີ້ກໍຄືເປັນອົງກອນແລກໆທີ່ວ່າອີເທີຣຽມມັນສ້າງຂຶ້ນ ກ່ອນທີ່ວ່າຊິແຕກກັນນະເນາະ. ປົກກະຕິອີເທີຣຽມມັນມີຢູ່ສອງອີເທີຣຽມເນາະ. ເນື່ອງຈາກໂປຣເຈັກດາວນີ້ກໍມີແຮັກເກີເຂົາເຈົ້າເຫັນຊ່ອງໂຫວ່ແລ້ວກໍແຮັກໄປເນາະ ແລ້ວບາດນີ້ໂຕເປັນອີເທີຣຽມຄລາສສິກນັ້ນວ່າຢາກໃຫ້ມັນຢູ່ຄືເກົ່າເນາະ ມັນເສຍໄປແລ້ວກໍຢ່າມັນ ແຕ່ວ່າໂຕອີເທີຣຽມເອງຢາກຮາດຟອກເນາະ ຢາກກູ້ຄືນເນາະ ກໍເລີຍມີການລົງຄະແນນກັນ ສະຫຼຸບກໍຄືໄດ້ແຍກເນາະ. ປັດຈຸບັນນີ້ກໍໂຕແຍກກໍເປັນອີເທີຣຽມ ໂຕທີ່ເຮົາໃຊ້ປັດຈຸບັນນີ້ເນາະ ອີເທີຣຽມຢູ່ອັນດັບສອງເນາະ. ແລ້ວກໍອີເທີຣຽມຕົ້ນຕຳລັບເລີຍກໍເປັນອີເທີຣຽມຄລາສສິກເນາະ ຖ້າຜູ້ໃດສັງເກດຈະເປັນອີເທີຣຽມໂລໂກ້ສີຂຽວ. ດາວກໍເລີ່ມຈາກພຸ້ນມາແລ້ວເນາະ ກໍເປັນອົງກອນໜຶ່ງທີ່ວ່າສາມາດໄປໃຊ້ກຸ່ມຄົນໜຶ່ງທີ່ວ່າມີອຳນາດໃນການຕັດສິນໂປຣເຈັກ ແລ້ວກະເງິນທຶນຈະເຮັດສິ່ງໃດສິ່ງໜຶ່ງຈາກໂປຣເຈັກນີ້ ກະຈະມີກຸ່ມແບບຊັ້ນເນາະ. ການໂຫວດກໍຈະໃຊ້ການໃຫ້ຄະແນນໂດຍທີ່ວ່າສຽງສ່ວນໃຫຍ່ເນາະ. ຖ້າສຽງສ່ວນໃຫຍ່ກໍຄືໃຫ້ຜ່ານກໍຜ່ານເນາະ ໂປຣເຈັກນັ້ນໆ ປະມານນັ້ນເນາະ ທີ່ນີ້ເຂົ້າໃຈເນາະ. ສຳລັບຂໍ້ມູນໃດຜິດພາດກໍຂໍໂທດຂໍອະໄພເນາະ. ສຳລັບ EP ນີ້ກໍຈົບເທົ່ານີ້ເນາະ.